ບໍ່ຄືບັກແຕງບັກໂມຊິແບ່ງປັນກັນໄດ້. ຄັນວ່າຂອງຫາໄດ້ຄືດວງທຳອັນປະເສີດ ບັດວ່າເກີດເດືອດຮ້ອນຫຍັງຊິໄດ້ເພິ່ງບຸນເດີພີ່ນ້ອງເຮົາເນາະ. ເຈົ້າ ກະຂໍທັກທາຍສະບາຍດີທາງຝັ່ງຂວາເຮົາ ກະຮ່ວມດ້ວຍທາງພີ່ນ້ອງເຮົາທຸກພາກສ່ວນ ທີ່ໄດ້ມາຮ່ວມໃນການໃນງານມື້ນີ້ເນາະ ໄດ້ທຳມາບາສີໃຫ້ແກ່ເຈົ້າພາບເຈົ້າສັດທາເຮົາຂຶ້ນເຮືອນໃໝ່ເນາະ. ຂໍໃຫ້ບຸນກຸສົນສ່ວນນີ້ຈົ່ງຕອບແທນບັນດາທ່ານ ບັນດາຍາດຕິພີ່ນ້ອງຂອງພວກເຮົາທຸກພາກສ່ວນເນາະ. ພາຍຫຼັງທີ່ແລ້ວພິທີແລ້ວ ກໍຂໍໃຫ້ບັນດາທ່ານຈົ່ງໄດ້ກັບບ້ານຍັງເຮືອນໃຫ້ຕະຫຼອດປອດໄພ ຮອດຈຸດທີ່ໝາຍປາຍທາງ. ຂໍອ້າງອີງອຳນາດແຫ່ງຄຸນພະສີລັດຕະນະໄຕ ສິ່ງສັກສິດທັງຫຼາຍໃນບ້ານຂອງພວກຂ້າພະເຈົ້ານີ້ ຈົ່ງໄດ້ກຸ້ມຫຸ້ມປົກປັກຮັກສາຍາດຕິພີ່ນ້ອງເຮົາທີ່ເດີນທາງມາທາງຝັ່ງຂວາເບິດທຸກຜູ້ທຸກຄົນເນາະ ສິບຮ້ອຍນ້ອຍໃຫຍ່ ເດີນທາງຮອດຈຸດທີ່ໝາຍປາຍທາງ ປະສົບຜົນສຳເລັດໃນໜ້າທີ່ການງານ ຄອບຄົວ ໃຫ້ມີແຕ່ຄວາມສຸກຄວາມຈະເລີນເບິດທຸກຜູ້ທຸກຄົນພີ່ນ້ອງເນາະ. ເຈົ້າ. ໂອ້ຍ ສົງໄສມື້ນີ້ແມ່ກັນຊິໝານກວ່າພໍ່ຖົງຢູ່ເນາະ ປັກໃຈນີ້. ຂອງພໍ່ຄົງນີ້ໄປໂຮມນຳແມ່ບໍ່? ເຈົ້ານ້ອງໄປຖຽງກັນນຳແມ່ບໍ່ໄດ້ເດ້. ມື້ແລງໄປເບິ່ງນຳເລື່ອງເພິ່ນວ່າ ພໍ່ຄຳອ່ອນວ່າ ໂອ້ຍ ເພິ່ນບໍ່ໄປດອກເນາະ ພະເຢັນ ເພິ່ນວ່າໂຕນີ້. ເພື່ອຊິອອກເຮືອນໄດ້ນີ້ 3 ຊົ່ວໂມງແຕ່ງໂຕພີ່ນ້ອງ. ມື້ວານນີ້ກໍຕົກ ບ້ານພະເອກລູກແຄນແມນສິນໂລດເພິ່ນວ່າ. ງານຂຶ້ນເຮືອນນີ້ກໍພີ່ນ້ອງທາງອັນທາງໄທມາຮ່ວມຫຼາຍໆ ມາຮ່ວມຍິນດີນຳເພິ່ນເນາະ. ເຈົ້າ ເອົາ ກຸ້ມໂຮມເອົາຂວັນລູກຫຼານເຮົາພີ່ນ້ອງເນາະ. ທາງເຈົ້າພາບເຈົ້າສັດທາເຮົາ ແມ່ກັນ ພໍ່ກົງ ແລະກະແມ່ໃຈເຮົາ ໃນນາມເປັນແມ່ເນາະ. ກະຂໍໃຫ້ໂຊກໃຫ້ໝານລ່ຳລວຍເນາະ ຖືວ່າໂຊກດີແຫຼະເນາະ ຝົນກໍຕົກມາປົກຄຸມເຢັນ ປາສະຈາກໂລກໄພນານາປະການເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນ ເງິນໄຫຼກອງທອງໄຫຼເຂົ້າ ເງິນເຈົ້າໃຫ້ອ່າງອໍເດີ ເຈົ້າພາບເຮົາເນາະ. ໃຫ້ຢູ່ດີມີແຮງ ອັນນີ້ເນາະ ຖືວ່າພີ່ນ້ອງເຮົາ ຕອນນີ້ກຳລັງເຂົ້າພິທີ ທຸກພາກສ່ວນໄດ້ມາຮ່ວມໃນງານເນາະ ທຳລາບາສີຜູກແຂນ ພີ່ນ້ອງເຮົາຂຶ້ນບ້ານໃໝ່ເນາະ. ຖືວ່າຜ່ານໄປມາໆນີ້ກໍແມ່ນຄວາມສຸກມີແກ່ພວກເຈົ້າເນາະ ໃນຄອບຄົວເຮືອນຊານ. ກະພີ່ນ້ອງເຮົາ ພາຍຫຼັງທີ່ແລ້ວຜູກແຂນແລ້ວກໍແມ່ນເຊີນຮັບປະທານອາຫານເດີ ຖືວ່າກະກຽມຈັດສັນອາຫານເດີ ທາງໄອ້ວຽງເຮົາ. ອ່ະ ທີ່ເຮົາເຂົ້າແລ້ວບາດນີ້ ເອົາຜູກແຂນກ່ອນ ເຮົາກໍໄດ້. ຕາແພງກໍເຂົ້າອັນຜູກເປັນທີ່ຮຽບຮ້ອຍພີ່ນ້ອງເອີຍ ແຕ່ວ່າຝ່າຍຜູກແຂນນະເບິດ ຕາແພງກໍເລີຍເອົາອັນແຕ່ເງິນຊ່ອຍຄ້ຳຊ່ອຍຄູນພີ່ນ້ອງ. ຝົນກໍຕົກແຮງຂະໜາດ. ຜູກແຂນກໍແລ້ວເປັນທີ່ຮຽບຮ້ອຍພີ່ນ້ອງ ບາດນີ້ ເອົ້າ ເພິ່ນກໍຈະຊິຍໍພາຂວັນເຂົ້າໄປໄວ້ໃນຫ້ອງ. ເຖົ້າແກ່ເພິ່ນກໍມາແລ້ວພີ່ນ້ອງ ຄົນໄທມາປະມານ 50 ຄົນວ່າຊັ້ນ ນຳທີມໂດຍເຖົ້າແກ່ເພິ່ນ ເຖົ້າແກ່ເພິ່ນນີ້ ຜ້າແພຕາໂລ້ມັດແອວນີ້ພີ່ນ້ອງ ເພິ່ນແຕ່ງໂຕແບບລາວໆໄດ໋ມື້ນີ້. ເນາະ ຖືວ່າທາງໂຮງຮຽນເຮົາກະເບິ່ງເດີ ຖ້າວ່າຍາດຕິພີ່ນ້ອງເຮົາລົງໄປກະແມ່ນເຊີນເຂົ້າໂຕະເຂົ້າຕັ່ງເນາະ ຈັດສັນອາຫານ ການກິນມີຫຍັງກະຖືວ່າຮ່ວມພາເຂົ້າສາມັກຄີນຳກັນ ພີ່ນ້ອງເຮົາ ທຸກພາກສ່ວນ. ມື້ນີ້ຖືວ່າບັນດາພີ່ນ້ອງເຮົາທຸກພາກສ່ວນເນາະ ເຊີນຮ່ວມພາເຂົ້າສາມັກຄີເພິ່ນວ່າເນາະ ມາກິນເຂົ້າຮ່ວມພາ ມາກິນປາຮ່ວມທົ່ງ ມາກິນກ້ວຍຮ່ວມໝີ ມາກິນປີຮ່ວມກາບ ມາອາບນ້ຳຮ່ວມວັງ ມາທຳບຸນຮ່ວມຊາດ ມາຕັກບາດຮ່ວມກັນ ພີ່ນ້ອງເຮົາທັງສອງຟາກຝັ່ງ ຖືວ່າເປັນຍາດຕິພີ່ນ້ອງກັນຕະຫຼອດໄປເນາະ ຖືວ່າບໍ່ເຄີຍປະເນາະ ມີຫຍັງກະຖືວ່າມອບໃຫ້ທາງອາເຈ້ເຮຍເຮົາເບິ່ງແຍງ ທາງລູກຫຼານເຮົາ ທີ່ໄປທຳການທຳງານຢູ່ທາງກຸງເທບ ເພິ່ນເຮັດຫຍັງວະ ເຫັນແຕ່ທາງຫຼັງ ເນາະ ມີຫຍັງທີ່ວ່າຊ່ວຍເຫຼືອໄດ້ ຜູກແຂນໃຫ້ເຖົ້າແກ່ ຖືວ່າ ຜູກແຂນໃຫ້ເຖົ້າແກ່ບໍ່? ຂໍຝາກຝັງໄວ້ ຖືວ່າ ຕອນນີ້ຊາວບ້ານເຮົາ ໃດກະຖືວ່າ ກຳລັງຜູກແຂນໃຫ້ເຖົ້າແກ່ເນາະ ທາງດ້ານການຊ່ວຍເຫຼືອ ພີ່ນ້ອງເຮົາເນາະ ທາງການນຳພາກລັດເນາະ ຜູ້ຫຼັກຜູ້ໃຫຍ່ເພິ່ນ ນີ້ຄືອັນຫວ່າງ 2-3 ປີເນາະ ທີ່ວ່າທາງນ້ຳຖ້ວມນີ້ຄືເຂື່ອນເຮົາ ທາງພາກໃຕ້ເນາະ ເພິ່ນມາຊ່ວຍ 50 ປາຍລ້ານບາດ ພີ່ນ້ອງ ບໍ່ທຳມະດາ ປະເທດໄທເຮົາເນາະ 57 ລ້ານບາດ ຖືວ່າຊ່ວຍເນາະ ເອົາ ກະຖືວ່າພີ່ນ້ອງເຮົາກະຊ່ວຍເຫຼືອກັນ ມີຫຍັງກະຊ່ວຍເນາະ. ພາບກະຊິບັງກົກເສົາ ກົກເສົາບັງ. ກົກເສົາກະໄປມາປິດກັ້ນມຸມຄັກເນາະ. ໃສ່ພັນລະຍາເພິ່ນ ຮະ ຜົມຊົງບັອບນະບໍ່? ເມື່ອຄືນນີ້ເຫັນແວບໆ ໜ້າຊິແມ່ນ. ຈະແມ່ນເວົ້າໃຫ້ເນາະ ງາມເນາະ ຕາຄືຢາກຫຼັບເຂົາວ່າອີກ ໜັກຄົນຕາບໍ່? ແນວຄົນບໍ່ເຄີຍໃສ່ເນາະເຮີ້ຍ ຕາຊັ້ນດຽວເລີຍ ກໍຈະມາເຫັນ. ກຳລັງຈັດ ກຳລັງຈັດ. ທາງນີ້ເບິ່ງທາງໄກ ທາງນີ້ເບິ່ງເປັນຢູ່ບໍ່? ເບິ່ງເປັນຢູ່ບໍ່? ອີຫຍັງເບິ່ງຄັກແທ້? ຈະໄປຮຽນຕຳລາເບິ່ງທາງໄກບໍ່ພໍ່? ອ້າວ ພີ່ເບິ່ງຄັກໆດູ ວິໄຈອອກມາດູ. ເຂົ້າແລ້ວ ອ້າວ ຕົ້ນນັ້ນກໍວ່າຄືຄົນ ເຈ້ເຂົາ ຫົວໜ້າເຂົາ ໂອ້ຍ ເບິ່ງຂ້າງໄກ ວິໄຈອອກມານະແມ່. ເປັນຈັ່ງໃດເບິ່ງຂ້າງໄກນະ? ສຽງຍົວໆ ພີ່ນ້ອງເອີຍ ຄົນພົບພໍ້ກັນ.